ເບິ່ງ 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 ໜໍ່ໄມ້ຢູ່ກໍຢູ່ບ້ານ ເຮັດໜໍ່ໄມ້ສົ້ມ. ເປັນມີດ ດີ ມີດ. ກິນເດີ ຊ້ຳເບິ່ງ. ເຈົ້າວ່າໜ້ອຍຫວາ ເຈົ້າວ່າ ເຈົ້າວ່າໜ້ອຍຫວາ? ຈັກແລ້ວ ບໍ່ຮູ້ເດ້ ຫຼາຍບໍ່? ໂອ້ ເນາະ ຫຼາຍບໍ່ ເຈົ້າວ່າ? ເພາະວ່າໜ້ອຍເດີ. ມັນໜໍ່ໃຫຍ່ນີ້ ອັນເຈົ້າອີ່ຫຍັງກໍວ່າຊິໄດ້ຫຼາຍ ອີ່ຫຍັງກໍໜໍ່ນີ້. ມັນຊິອອກຕະຫຼອດເນາະ. ອອກຕະຫຼອດ ຕັດຂາຍຕະຫຼອດເນາະ. ເພາະມັນອັນນັ້ນ ມັນຊຸ່ມເດ້ ມັນຊຸ່ມແລ້ວກໍດິນມັນງາມອີກ. ດິນມັນເນາະ ດິນມັນງາມ. ເຈົ້າຫົກບ້ານຂ້ອຍເປັນແບບນີ້ ຈະເອົາຢູ່ປ່າພຸ້ນແຫຼະ ແລ້ວກໍເປມາ ສະໄໝນັ້ນ ສະໄໝຍັງສາວ ແຕ່ທີ່ບໍ່ຈະເອົາ ໄດ້ 10 ໜໍ່ນີ້ ໂອ້ຍ ຖືວ່າມັນຫຼາຍລະ ກັບບ້ານເລີຍ. ເອົາ ຈະເອົາໄປລອນວ່າ ແຕ່ວ່າມັນໜໍ່ໃຫຍ່ ກັບບ້ານ ຄາວດຽວກໍເອົາໄປເລີຍ ເນາະ ດີໃຈແລ້ວກໍຕິດ ບໍ່ໄດ້ແລະໆໄປນະ. ຕອນນີ້ຄືບໍ່ໄດ້ຍ່າງ. ໜໍ່ແບບນີ້ ອັນນີ້ເຮັດໜໍ່ໄມ້ສົ້ມ ໜໍ່ແບບນັ້ນຫັ້ນ ເອົາໄປແກງນະຄະ. ເອີ ເອົາແມ່ ໃສ່ຖົງ ປອກແລ້ວຄ່ອຍໄປວະ. ຝົນຊິຕົກ. ໂອ້ຍ ມື້ນີ້ກໍໄດ້ໃຫ້ມາໃສ່ບາດ. ຕັ້ງກ້ອງຊິມີເນາະ. ຢາກເປັນນັກສາ ເອີ ເປັນນັກຫຍັງເດ້. ໂອ້ ໜັກກະດອກ. ໂອ້ ຍາກ. ຝົນຕົກອີກແລ້ວ. ແກງ ໜໍ່ໄມ້ຕົ້ມ ກັນແລ້ວ 2 ແມັດ 2 ແມັດ ຫັ້ນແຫຼະ ຢູ່ບໍ່ເຊົານະ ມັນບໍ່ລວຍນຳເຂົາ ປານນັ້ນຍັງບໍ່ລວຍນະ ຫາແຕ່ລວຍທາງລັດ ລວຍທາງລັດ ຕັ້ງຫຼາຍ ຫັ້ນແຫຼະ ເຈົ້າວ່າ ມີແຕ່ໜໍ່ງາມ ຕົ້ນອັນນີ້ມັນຕ້ອງຢູ່ພຸ້ນນຳ ມັນຄືວ່າຟັນອອກຈົນມັນຈົນສຽງ ຫັ້ນແຫຼະ ຂ້ອຍລະວ່າ ໄວ້ມື້ໜ້າກໍບໍ່ ໜໍ່ຕ່ຳມັນກໍໄວ້ແດ່ ຄືວ່າເອົາໝົດນີ້ແຫຼະ ມັນນ້ອຍ. ເພາະວ່າເຈົ້າຟັກເບິດ ຟັກຊ່ອຍເຂົາເດີ ຟັກເບິດມື ມັນບໍ່ໜ້ອຍກວ່າບໍ່ຖົງເຈົ້າ ເອົາແບ່ງໃຫ້ເພິ່ນຟັກນຳຊະບໍ? ເອົາຕົວນ້ອຍໄປໃສ່ຖົງນີ້ລະ ແຕ່ວ່າ ເຕົ້າເມື່ອຍລະ ຊື້ໝີ່ເດ້. ໂອ້ ຕາຍ ລູກລືມວ່າບໍ່ເຫັນໂທລະສັບ ເອົາ ບໍ່ແມ່ນໄລຟ໌ສົດຢູ່ຫວານີ້ ແມ່ນອີ່ຫຼີບໍ່? ຕາຍ ເຮັດໃຫ້ຂ້ອຍໄດ້ໄໝ? ເອົາ ໄລຟ໌ໂລດ.